ມກ້ອງແດ່ ຜູ້ບ່າວຫວຽດນ້ອຍ. ອຸ້ຍ ເກືອບຕົກຄັນນາ ເກືອບ. ມາເດີພໍ່ແມ່ FC ຝັ່ງໄທ ຝັ່ງລາວ ມາດຳນາຊ່ວຍ. ມາ ກາບສະຫວັດດີສະບາຍດີພໍ່ໆແມ່ໆພີ່ໆນ້ອງໆອີກຄັ້ງເດີທຸກຄົນ. ມື້ນີ້ນ້ອງຕຸນກໍໄດ້ມາດຳນາເນາະທຸກຄົນ ດຳນາເອື້ອຍ ຢູ່ທີ່ບ້ານກັນດອນ ເມືອງທ່າແຕງ ແຂວງເຊກອງເນາະ. ບໍ່ວ່າຊິເປັນ FC ຝັ່ງໄທ ຫຼື ຝັ່ງລາວ ຕ່າງປະເທດ ຫຼື ນອກປະເທດ ກໍກາບສະຫວັດດີສະບາຍດີເດີ. ມາ ບັດນີ້ພີ່ນ້ອງ ນ້ອງຕຸນຊິພາລົງໄປດຳໄຮ່ດຳນາ ມາເບິ່ງວິຖີຊີວິດຂອງຊາວຊົນນະບົດວ່າ ວິທີດຳນາ ຫຼືວ່າການດຳນານີ້ ເຂົາເຈົ້າດຳແບບໃດ ເຮັດແບບໃດນັ້ນເອງເນາະ. ໄປ ນ້ອງຕຸນຊິພາລົງໄປດຳນາບັດນີ້. ອຸປະກອນກໍບໍ່ມີຫຍັງຫຼາຍ ເຮົາຕ້ອງໃຊ້ກຸບເພື່ອກັນແດດກັນຝົນ ແລ້ວກໍມີລອງມືເນາະ. ບາງຄົນເຂົາກໍອາດຈະບໍ່ໃສ່ລອງມື ແບບເວລາດຳນີ້ອາດຈະບໍ່ຖະໜັດ ແຕ່ວ່າບາງຄົນນີ້ຕ້ອງໃສ່ລອງມື ເພື່ອບໍ່ໃຫ້ມືຂອງເຂົາເຈົ້ານີ້ຖືກໜາມເນາະ ເພາະວ່າມັນຈະມີໜາມ ຫຼືວ່າຫີນມັນຈະແຂງ ຈະຕຳມື ເຮັດໃຫ້ມີບາດແຜເຈັບອີ່ຫຍັງຈັ່ງຊີ້ທຸກຄົນ. ໄປ. ນີ້ນ້ອງຕຸນກໍຍັງຢູ່ທີ່ຖຽງນາທຸກຄົນ. ປາໂທ້ ອັນນີ້ຈະເປັນກ້າຕົກໃໝ່ ຍັງບໍ່ທັນໄດ້ສູງ ດຳຍັງບໍ່ທັນໄດ້ທຸກຄົນ. ຊັ້ນ ນີ້ກໍຈະເປັນເຄື່ອງມື ຫຼືວ່າອຸປະກອນໃນການດຳໄຮ່ດຳນານັ້ນເອງ. ແຖວນີ້ເຂົາເຈົ້າຈະໃຊ້ອັນນ້ຳຮ່ອງຝາຍ ເພາະວ່າເຂົາຈະຕໍ່ນ້ຳ ຫຼືວ່ານຳນ້ຳມາຈາກແມ່ນ້ຳ ຫຼືວ່າຫ້ວຍຮ່ອງໃຫຍ່ທຸກຄົນ. ມັນຈະເປັນແບບນີ້. ປາໂທ້ ອັນນີ້ທຸກຄົນຮູ້ບໍ່ວ່າມັນເປັນຕົ້ນຫຍັງນີ້ ທີ່ເຂົາເຈົ້າໃສ່ໃນເວລາແກງໜໍ່ໄມ້ ມັນຈະຫອມໆ. ທາງບ້ານນ້ອງຕຸນເອີ້ນວ່າຜັກອີແຍງທຸກຄົນ ຫຼືວ່າຜັກຂະແຍງນັ້ນເອງ. ບໍ່ຮູ້ວ່າພໍ່ແມ່ພີ່ນ້ອງຝັ່ງໄທເພິ່ນເອີ້ນວ່າແນວໃດເນາະ. ຖ້າຜູ້ໃດເອີ້ນແນວໃດກະຄອມເມັນມາບອກນ້ອງຕຸນແດ່ເດີ ເພື່ອແບ່ງປັນຄວາມແຕກຕ່າງຂອງແຕ່ລະບ້ານແຕ່ລະເມືອງນັ້ນເອງ. ໄປ ມື້ນີ້ເຮົາຈະມາສຳພາດເອື້ອຍອ້າຍທີ່ເພິ່ນດຳນາເນາະທຸກຄົນ. ບັນຍາກາດແຖວບ້ານກັນດອນນີ້ດີແຮງທຸກຄົນ ແບບທ້ອງຟ້າງຽບມືດຄ່ຳຫັ້ນນະ ແບບອາກາດຄືຝົນຊິຕົກຈັ່ງຊີ້ແຫຼະ. ກ້ອງນ້ອງຕຸນກໍຊິມົວໆແດ່ ຕິ່ງໆສັ່ນໆແດ່ທຸກຄົນ ເພາະວ່າໂທລະສັບມັນບໍ່ກັນສັ່ນຫັ້ນນະ. ອັນນີ້ຈະເປັນເຂົ້ານາທີ່ດຳແລ້ວທຸກຄົນ ມັນຈະເປັນປະມານນີ້ແຫຼະ. ງາມແມ່ນບໍ່? ແນມກ້ອງແດ່ ຜູ້ບ່າວຫວຽດນ້ອຍ. ອຸ້ຍ ເກືອບຕົກຄັນນາ ເກືອບຕົກຄັນນາພີ່ນ້ອງ ເນື່ອງຈາກຖ່າຍຜູ້ບ່າວຫວຽດນ້ອຍ. ມາ ເຮົາຊິມາສຳພາດພວກເອື້ອຍພວກນ້ອງດຳນາ ວ່າມີຄວາມຮູ້ສຶກແນວໃດໃນການດຳໄຮ່ດຳນາ. ມ່ວນ. ສະບາຍດີ ບ່າວອາເລັງ. ສະບາຍດີ. ມີຄວາມຮູ້ສຶກຈັ່ງໃດນ້ອ ມາດຳໄຮ່ດຳນາມື້ນີ້? ໂອ້ ມ່ວນແດ່ ເມື່ອຍແດ່ ເຈັບຫຼັງເຈັບແອວ. ຝົນກໍຕົກລິນ ປຽກ. ເພິ່ນກະດຳນາງາມຢູ່ທຸກຄົນ ແຕ່ວ່າຜິດຢູ່ຢ່າງດຽວທຸກຄົນ ເພິ່ນບໍ່ມີຜູ້ສາວມາດຳນາຊ່ວຍ ແບບສະໄໝນີ້ບໍ່ມີຜູ້ສາວມາດຳນາຊ່ວຍນີ້ ບໍ່ຢາກປານໃດແຫຼະ. ເອື້ອຍມັນຫາໃຫ້ ເອື້ອຍກໍຍັງບໍ່ມີນຳໝູ່ທຸກຄົນເອີຍ. ພຸ້ນເນາະ ຜູ້ບ່າວນ້ອຍດຳນາ ຄືມາຢູ່ສູງກວ່າໝູ່ແທ້. ເພິ່ນວ່າເພິ່ນເປັນຄົນຕຶງພີ່ນ້ອງເອີຍ. ຕອນນີ້ຝົນກໍຄືຊິຕົກນີ້ ກໍຊິຕົກຄືກັນແຫຼະເນາະ. ປາໂທ້ ອັນນີ້ໃສ່ເຂົ້າກ້າພັນຫຍັງບ່າວອາເລັງ? ເຂົ້າກ້າ ເຂົ້າດອກຄຳ. ເພິ່ນຍັງຄິດ ເພື່ອເພິ່ນຊິຄິດອອກພີ່ນ້ອງເອີຍ. ອັນນີ້ຈະເປັນເຂົ້າພັນກ້າດອກຄຳເນາະ ເພາະວ່າພີ່ນ້ອງຝັ່ງໄທເພິ່ນເອີ້ນວ່າແນວໃດ. ນີ້ຈະເປັນເຂົ້າໜຽວ ບໍ່ແມ່ນເຂົ້າສວຍທຸກຄົນ ເຂົ້າໜຽວ ຫຼືວ່າຝັ່ງລາວເຂົາວ່າເຂົ້າໜຽວ ແຕ່ບໍ່ແມ່ນເຂົ້າຈ້າວ ຝັ່ງໄທເຂົາເອີ້ນວ່າເຂົ້າສວຍຫັ້ນນະ. ດຳນາດ້ວຍກັນນະຄັບ ພີ່ນ້ອງຝັ່ງໄທ. ກໍຈະເປັນລົດທີ່ ເສັ້ນທາງຈະເປັນເສັ້ນທາງຫຼວງ ຫຼືວ່າເສັ້ນທາງໃຫຍ່ຂີ່ເຂົ້າໄປບ້ານກັນດອນ. ເຮົາຈະໄປຕາມເສົາໄຟເລີຍທຸກຄົນ ແລ້ວກໍຈະໄປຮອດບ້ານກັນດອນ ເພາະວ່ານານີ້ຈະຢູ່ຈຸດກາງເລີຍທຸກຄົນ. ນີ້ເຫັນບໍ່ ຖຽງ ແລ້ວຈະມີນີ້ທາງແຍ່ໜຶ່ງ ແລ້ວກະນີ້ກະແຍ່ໜຶ່ງ ນານັ້ນຈະຢູ່ຈຸດກາງເລີຍ. ມາ ບັດນີ້ນ້ອງຕຸນກະຊິໄດ້ມາດຳນາຄືກັນທຸກຄົນ. ມາທຸກຄົນ ບັດນີ້ນ້ອງຕຸນກະຊິໄດ້ລົງໄປດຳນາຄືກັນ ກຽມໃສ່ອຸປະກອນໃນການດຳນາ. ອຸປະກອນກະບໍ່ມີຫຍັງຫຼາຍ ໃສ່ເກີບ ແລ້ວກະໃສ່ລອງມື ມີລອງມື ແລ້ວກະໃສ່ກຸບ ເຮົາກະຊິດຳໄດ້ເລີຍທຸກຄົນ. ລົດເຂົາເຈົ້າຂາຍຢູ່ນີ້ບ້ານກັນດອນ ເຂົາຈະໄປຕາມເສັ້ນທາງ. ນາໂຕນີ້ບໍ່ມີປີ້ງດອກ ແຕ່ວ່າໃສ່ເກີບໂບກເພື່ອບໍ່ຢາກໃຫ້ມັນເປື້ອນ ແລ້ວກະເວລາມີນ້ຳເຮົາກະຊິບໍ່ໄດ້ຢຽບນ້ຳ. ມາເດີ FC ຝັ່ງໄທຫຼືຝັ່ງລາວ ມາດຳນາຊ່ວຍນ້ອງຕຸນ. ນີ້ກະຊິເປັນມື້ແລກຂອງການດຳນາ. ໃສ່ລອງມື ລອງມືກະມີຂ້າງດຽວ ອີກຂ້າງກະເຫ່ຍ ບໍ່ຮູ້ວ່າເຫ່ຍຢູ່ໃສ. ມາ ບັດນີ້ກະຊິມາດຳນາແລ້ວທຸກຄົນ ເອົາກ້າມາດຳນາ ກ້າກະນ້ອຍໆ ພໍດີດຳເລີຍ. ໄປດຳຊ່ວຍບັກນ້ອຍໆ ຢູ່ສູງກວ່າໝູ່. ທຸກຄົນ ມາດຳ ມື້ເພິ່ນລົງມືດຳເລີຍເດີ. ມາເດີພໍ່ແມ່ FC ຝັ່ງໄທ ຝັ່ງລາວ ມາດຳນາຊ່ວຍນ້ອງຕຸນ ແບບດຳນາກະຊິບໍ່ໄວ ເພາະວ່າເປັນຄົນດຳນາຊ້າ ດຳບໍ່ງາມ ແຕ່ກະດຳຢູ່. ໃສ່ລອງມືມັນກະຊິຍາກແດ່ ເພາະວ່າມັນໜາ. ດຳທີ່ຫ່າງກະເອົາສ່ຳພໍດີ. ມື້ນີ້ກະມາດຳນາເປັນມື້ແລກ ກະຮູ້ສຶກຕື່ນເຕັ້ນ ເພາະວ່າບໍ່ໄດ້ດຳນາກະຫຼາຍເດືອນເຕີບ ເພາະວ່າເຮັດນາປີລະເທື່ອທຸກຄົນເອີຍ. ຍາມນີ້ກະຍາມເຮັດໄຮ່ ເຮັດໄຮ່ເຮັດນາ ເດືອນ 6 ເດືອນ 7 ນີ້ແຫຼະ. ສຽງງົວຮ້ອງ. ເມື່ອຍ ເຫື່ອອອກ ຫຼືວ່າເຫື່ອອອກເຕັມໂຕ. ອາກາດກະຮ້ອນນີ້ ຝົນຍັງບໍ່ທັນໄດ້ຕົກ ບໍ່ຮູ້ວ່າຝົນຊິຕົກອີກຫຼືບໍ່. ແຕ່ວ່າຕອນນີ້ຄົນນີ້ຊິໄປກ່ອນແຫຼະ. ໄຮ່ນີ້ກະຖືວ່າໃຫຍ່ເຕີບ. ດຳແຕ່ນີ້ບໍ່ ຫຼືດຳແຕ່ຂ້າງໜ້າ? ດຳປິ່ນໄປພຸ້ນເລີຍ. ນ້ຳມັນບົກບໍ່ ກະດຳໃຫ້ໜ້ອຍກ່ອນ. ນ້ຳມັນບົກ. ເມື່ອຍ ฉันเหนื่อย. ເບິ່ງທຸກຄົນ ນັ້ນຈະເປັນບັນຍາກາດຊາຍພູ ແຖວນີ້ເຂົາເຈົ້າເອີ້ນວ່າ ພູອີ່ຫຍັງ? ພູໜອງກັ້ງ ພູໜອງກັ້ງເນາະ ຫຼືວ່າຈະເປັນຊື່ປາ ແບບຊື່ປາກັ້ງຫັ້ນນະ. ເບິ່ງຄວາຍງົວເພິ່ນ ຊິຊູມກໍບໍ່ໄດ້ທຸກຄົນ ມືນີ້ໃສ່ລອງມືແນວນີ້ມັນຊິເປື້ອນ. ບັນຍາກາດແຖວບ້ານກັນດອນນີ້ກະຖືວ່າງາມ ເປັນທຳມະຊາດ ປ່າໄມ້ ພູຜາ. ນ້ຳຫ້ວຍຮອງ ເຂົາເຈົ້າຈະໃຊ້ທໍ່ຕໍ່ມາໃນນີ້ເພື່ອສົ່ງນ້ຳໄປທົ່ງໄຮ່ທົ່ງນາ. ອັນນີ້ກໍຈະເປັນທາງເຂົ້າໄປໝູ່ບ້ານກັນດອນໃໝ່ນັ້ນເອງ. ລົດຊາວບ້ານກັນດອນເພິ່ນໄດ້ອອກໄປເພື່ອຊື້ເຄື່ອງເຂົ້າເຮືອນເຂົ້າຊານເນາະ. ເພິ່ນເຫັນຂອງດີ ລົດສາມລໍ້ຊາວບ້ານກັນດອນເພິ່ນ. ປ້າດ ວ່າສຸດຍອດ ລົດຄັນນ້ອຍໆ ຂີ່ໄດ້ຫຼາຍຄົນເນາະ. ນີ້ກະເປັນອີກໜຶ່ງໃນການດັດແປງທຸກຄົນ ດັດແປງຈາກລົດຈັກຄັນນ້ອຍໆ ມາເປັນລົດສາມລໍ້ທີ່ສາມາດຂົນສົ່ງ ຫຼືວ່າຂີ່ໄດ້ຫຼາຍຄົນ. ອັນນີ້ກະຖືວ່າເປັນອີກໜຶ່ງຜົນງານເນາະ ຂອງພີ່ນ້ອງຊາວບ້ານກັນດອນເພິ່ນ. ມາທຸກຄົນ ດຳນາຕໍ່ບັດນີ້. ນີ້ກະເປັນໄຮ່ສຸດທ້າຍໃນຄາບເຊົ້າທີ່ເຮົາຊິໄດ້ດຳ. ຂະນະນີ້ກະເປັນເວລາ 12 ໂມງ ເຮົາກະເລີ່ມຫິວເຂົ້າຫິວນ້ຳແລ້ວ. ແຕ່ເອື້ອຍບອກວ່າໃຫ້ດຳໄຮ່ນີ້ແລ້ວຈັ່ງຂຶ້ນໄປກິນເຂົ້າ ພີ່ນ້ອງເອີຍ. ເຮົາກັບນ້ອງກະແບ່ງເສັ້ນກັນດຳເພື່ອໃຫ້ມັນສຸດຕົງຄັນນັ້ນເລີຍ. ຈາກນີ້ນ້ອງຕຸນກະຂໍໂຕໄປດຳນາກ່ອນເດີທຸກຄົນ. ມາທຸກຄົນ ບາດນີ້ນ້ອງຕຸນກໍຊິໄດ້ປິດຄລິບລົງພຽງສ່ຳນີ້ເນາະ ເພາະວ່ານີ້ກໍເປັນເວລາ 12 ໂມງ. ກ່ອນອື່ນໝົດ ນ້ອງຕຸນຂໍຂອບໃຈພໍ່ແມ່ພີ່ນ້ອງ ພີ່ໆ FC ທຸກຄົນທີ່ເຂົ້າມາຮັບຟັງຮັບຊົມຄລິບນ້ອງຕຸນແຕ່ຕົ້ນຈົນຈົບເນາະ ແລະ ຂໍອວຍພອນໃຫ້ທຸກຄົນຈົ່ງມີສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ລ່ຳລວຍ ລ່ຳລວຍກັນທຸກຄົນເດີ. ຂໍກ່າວຄຳວ່າ ສະບາຍດີ.